ສະຫວັດດີຄັບ ພົບກັບລາຍງານພິເສດຈາກຂອບສະໜາມອີກຄັ້ງ. ວັນນີ້ເຮົາມີຂ່າວດີຈາກແດນກະທິງດຸ ປະເທດສະເປນຄັບ. ໂດຍທີມເຍົາວະຊົນ WIG Naga U14 ໄດ້ສ້າງຜົນງານລະດັບມາສເຕີພີສ ໃນການແຂ່ງຂັນລາຍການແມດຄັບ 2026 ດ້ວຍການປະເດີມສະໜາມນັດແລກ ເອົາຊະນະເຈົ້າຖິ່ນຢ່າງ CD ຄາຣັນຊາ ໄປໄດ້ 2 ປະຕູຕໍ່ 0 ຄັບ. ໄປຕິດຕາມໄຮໄລການທຳປະຕູສຸດສວຍຂອງນ້ອງໆໃນນັດນີ້ກັນເລີຍຄັບ. ປາດເຂົ້າໃນ ໂອ້ໂຫ ຍັງໄປບໍ່ໄດ້ ຖືກຜູ້ຫຼິ້ນຂອງທາງດ້ານເຈົ້າພາບເຄຍອອກຫຼັງໄປກ່ອນ. ດ້ານ WIG ຄິວເປີດ ຂໍອະໄພ ອະນຸສັກເນາະ ເປີດເຂົ້າໃນ ຂໍອະໄພ ໄທເກີ ວາງທີ່ໄທເກີ ກັບຕັນທີມໝາຍເລກ 7 ຕັດເຂົ້າໃນໝາຍເລກ 10 ອະນຸສັກ ອະນຸສັກມາທີ່ເອກະລາດ ມາທີ່ຄິວ ໝາຍເລກ 8 ແຟງເນາະ ຂໍອະໄພ ຍິງໄກ ອອກມາທີ່ຄິວ ເປີດເຂົ້າມາແຖວສອງ ອະນຸສັກຍັງທັນ ອະນຸສັກແທງມາທີ່ແຟງ ໝາຍເລກ 8 ແຟງຜ່ານເຂົ້າໃນ ຍັງຕິດຜູ້ຫຼິ້ນຂອງທາງດ້ານກາລັນຊາ ເປີດເຂົ້າມາ ເຂົ້າຫົວ ໂອ້ ໄພ ມານາທີນີ້ດ້ວຍເນາະ ປາດໄປທີ່ເອກະລາດ ແທງຈະໃຫ້ກັບໝາຍເລກ 9 ບອນ ຕອນນີ້ຍັງ 0 ປະຕູຕໍ່ 0 ເນາະ ຍັງບໍ່ມີປະຕູເກີດຂຶ້ນ. ເປັນການພົບກັນລະຫວ່າງ WIG ພົບກາລັນຊາເນາະ ຈາກປະເທດສະເປນ. WIG ໃສ່ຊຸດສີສົ້ມ ສ່ວນກາລັນຊາຊຸດສີຟ້າຂາວ. ແຟງໃຫ້ສັ້ນໆມາ ກ້ອງໃຫ້ຄືນຫຼັງໄປທີ່ເລັກ ເລັກໃຫ້ເຂົ້າກາງມາ ອະນຸສັກ ໝາຍເລກ 10 ອະນຸສັກ ຍັງຄອງບານຢູ່ ອອກໄປທາງດ້ານຊ້າຍ ໃຫ້ໄປທີ່ນິວ ນິວໃຫ້ເຂົ້າກາງມາ ບານຢູ່ທີ່ບອນ ບອນຈັບບານບໍ່ດີ. ຕອນນີ້ບານຢູ່ທີ່ຜູ້ຫຼິ້ນຂອງດ້ານກາລັນຊາ ຈະແທງ ໂອ້ ແຕ່ໄປບໍ່ໄດ້ ກຳມະການບໍ່ວ່າຈັ່ງໃດລູກນີ້ ໃຫ້ຫຼິ້ນຕໍ່. ບານຢູ່ທີ່ແຟງ ໝາຍເລກ 8 ໃຫ້ອອກໄປທາງດ້ານຊ້າຍ ນິວ ຂອງອະນຸລັກເນາະ ລັກກີ້ ອ້າຍຂອງເບລເກດ ອ້າຍຂອງລັກກີ້ເນາະ ສຳລັບເອກະລາດ ວ່າໄທເກີ ປານທີ່ຄິວ ໝາຍເລກ 15 ໂອ້ຍ ຍັງຍິງບໍ່ໄດ້ ເປັນພຽງບານຕັ້ງເຕະຈາກໜ້າປະຕູ ທາງດ້ານກາລັນຊາ ທາງດ້ານຂວາ ບານຢູ່ທີ່ພອດ 1-2 ໂອ້ ຈະ 1-2 ກັບຄິວ ແຕ່ບໍ່ເຂົ້າ ແຕ່ຄິວຍັງໄດ້ບານຢູ່ ຫັກເຂົ້າໃນ ຈາກຄອສ ໂອນເຂົ້າມາ ໂອ້ໂຫຍ ຜ່ານໄປ ໄດ້ຕັດເຂົ້າໃນ ຄິວ ອຸ້ຍ ຈະໄປຕໍ່ຍັງໄດ້ຢູ່ ໃຫ້ອອກມາທີ່ບອນ ບອນໃຫ້ມາທີ່ຄິວ ໝາຍເລກ 15 ອອກມາທີ່ຄິວ ໝາຍເລກ 11 ທັກຈັງຫວະໜຶ່ງເຂົ້າຊ້າຍ ຄິວຍິງ ເຂົ້າມືຜູ້ຮັກສາປະຕູ ກາລັນຊາ ບອນ ບອນມາຄິວ ຄິວຈະໄປເອງ ແຕ່ຍັງໄດ້ຢູ່ ບານຢູ່ທີ່ແຟງ ແຟງຫັກເຂົ້າໃນ ມາທີ່ອະນຸສັກ ອະນຸສັກມາໃຫ້ເອກະລາດ ບໍ່ເຖິງ ໃຫ້ມາທີ່ບອນ ບອນເຂົ້າຊ້າຍ ຍິງເອງລູກນີ້ ໂອ້ ຍັງຕິດເຊຍຜູ້ຮັກສາປະຕູ ປັດອອກຫຼັງໄວ້ ຍັງບໍ່ອອກ ໃຫ້ມາໝາຍເລກ 8 ຍິງເອງ ຍັງຕິດຜູ້ຫຼິ້ນຂອງ WIG ໄປທີ່ໜ້າປະຕູ ກ້ອງເຄຍຂຶ້ນມາ ຍັງໄປທີ່ນິວ ບອນໃຫ້ອອກໄປທາງເບື້ອງຊ້າຍ ຍາວຂຶ້ນມາ ຄິວ ເອົາ ເອກະລາດ ໄທເກີເນາະ ຈະໃຫ້ທາງດ້ານບອນ ຍັງຕິດຜູ້ຫຼິ້ນຂອງດ້ານກາລັນຊາ ໃຫ້ມາຟາດນີ້ນະລູກ ຢູ່ທີ່ນິວ ນິວປ່ຽນອອກມາທີ່ແຟງ ແຟງຢູ່ຜູ້ດຽວ ແຟງລາກເຂົ້າໃສ່ ແຟງຕົບເຂົ້າໃນ ແຟງຈະໃຫ້ກັບຄິວ ແຕ່ບໍ່ເຂົ້າໃຈກັນ ຖືກຜູ້ຫຼິ້ນຂອງກາລັນຊາດັກໄວ້ໄດ້. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. WIG ຍິງເລີຍເນາະ ຍິງໄກເລີຍ ອ້າວ ໂອ້ໂຫ ບໍ່ຊື່ປະຕູເນາະ ມັນຊື່ຮຽບຮ້ອຍເລີຍ. ເປັນບານຕັ້ງເຕະຈາກໜ້າປະຕູຄັ້ງແລກ 1-2 ກັນ. ໄປ ອອກມາທາງນີ້ ປ່ຽນ ຝາກອອກມາທີ່ຄິວ ຄິວພິກໄດ້ ຄິວໃຫ້ມາທີ່ອະນຸສັກ 1-2 ມາທີ່ຄິວ ຄິວຍັງໄດ້ຢູ່ ຄິວຍັງໄດ້ຢູ່ ຄິວຍິງເອງ ເອົ້າ ເຂົ້າມືຜູ້ຮັກສາປະຕູ ຍັງຍິງບໍ່ແຮງເນາະ ຄ່ອຍເກີນ. ໃຫ້ລູກ ໃຫ້ເບວ ເບວ ເຮັດເອງເບວ ເບວ ຍິງ ເອົາແມ່ ເອົາແມ່ລູກ ເອົາແມ່ ເອົາ ຍິງລູກດຽວ ຂ້າມ ອອກຂ້າງໄປ ອອກຫຼັງໄປເນາະ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານກາລັນຊາ ຫຼັງມາທີ່ຕິກໂນ ຕິກໂນຫັກເຂົ້າຂວາ ຕິກໂນໃຫ້ມາທີ່ເອກະລາດ ເຮັດໃຫ້ແມ່ດູ ເອກະລາດຫັກເຂົ້າຊ້າຍ ເອກະລາດຍິງ ອູ້ ຕິດເຊບຜູ້ຮັກສາປະຕູຂອງທາງດ້ານກາລັນຊາ ຍັງຍິງບໍ່ດີເນາະ ຜ່ານທີ່ນິວ ນິວແຫວກເຂົ້າກາງ ໃຫ້ມາທີ່ອະນຸສັກ ໃຫ້ມາທີ່ນິວ ນິວຫັກເຂົ້າຂວາ ນິວສາວກັດ ນິວຍິງ ໂອ້ ຕິດເຊບຜູ້ຮັກສາປະຕູ ປັດອອກຫຼັງໄປ ໂອ້ ໂອກາດນີ້ໜ້າເສຍດາຍ ແຕ່ຜູ້ຮັກສາປະຕູຂອງກາລັນຊາຍັງຮັກສາປະຕູໄວ້ໄດ້ເນາະ. ອະນຸສັກເປີດເຂົ້າມາ ບານເອກະລາດເອົາບານລົງໄດ້ ຍັງບໍ່ຜ່ານຜູ້ເລ່ນຂອງກາລັນຊາ ບານຢູ່ທີ່ເລັກ ບານທີ່ກ້ອງ ໃຫ້ມາທີ່ຄິວ ຄິວພິກໄດ້ ມາທີ່ເອກະລາດ ທັນຫຼືບໍ່? ເອກະລາດ ເອກະລາດຍິງ ໂອ້ ປະຕູທີ 1 ຈາກໝາຍເລກ 7 ເນາະ WIG ໄດ້ປະຕູທີ 1 ຈາກໝາຍເລກ 7 ເອກະລາດ ວິໄລກຸນ. WIG ຂຶ້ນນຳກາລັນຊາຈາກເຈົ້າພາບໄປແລ້ວເນາະ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດເນາະ ກັບຕັນທີມ ເປັນອ້າຍຂອງເບວ ເອກະລາດ ວິໄລກຸນເນາະ ກັບຕັນທີມໃນລຸ້ນ 14 ປີ. ຂໍອີກສອງລູກ ເອົາເລີຍ ບານ ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບທາງດ້ານກາລັນຊາ ຫຼິ້ນໄວເລີຍເນາະ ຈັງຫວະນີ້ ໃຫ້ມາທີ່ໝາຍເລກ 14 ຍັງບໍ່ຜ່ານ ຕິກໂນ ກິນຕອນເຂົາປ່ຽນໂຕນີ້ແຫຼະ ບອກແລ້ວ ໂອ້ ຈະໃຫ້ກັບເອກະລາດໄປເລິກເກີນໄປ ທັນ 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 ຄິວທັນ ເກັ່ງຫຼາຍ ບານຢູ່ທີ່ນິວ ເກັ່ງຫຼາຍ ນິວ ໝາຍເລກ 6 ນິວແຕະຍາວໄປ ນິວໃຫ້ມາທີ່ຄິວ ໝາຍເລກ 15 ໂອ້ໂຫ ບໍ່ເຂົ້າໃຈກັນລູກນີ້ ຄິວຫຼິ້ນບານບໍ່ ແຟງຍັງດັກບານໄວ້ໄດ້ ບານຢູ່ທີ່ແຟງ ແຟງຍິງໄກລູກນີ້ ເຂົ້າມືຜູ້ຮັກສາປະຕູ ກາລັນຊາ. ເອົາແລ້ວຄິວ ເອົາແລ້ວ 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 ຄິວ ມາທີ່ຄິວ ຄິວເອົາບານລົງ ມາໃຫ້ທີ່ເອກະລາດ ເອົາອີກລູກ ເອົາ ໄທເກີຈະໄປ ແຕ່ຖືກດັກໄວ້ ແຕ່ຍັງໄດ້ຢູ່ ບານທີ່ນິວ ໝາຍເລກ 6 ນິວຍັດບານມາໄດ້ ຕົບເຂົ້າຊ້າຍ ຍັງ ໂອ້ຍ ເຈົ້າພິກ ແຕ່ໄປບໍ່ໄດ້ ບານຢູ່ທີ່ໂນ່ ເກັ່ງຫຼາຍລູກ ແຟງ ບານທີ່ແຟງ ໃຫ້ອອກມາທີ່ອະນຸສັກ ອະນຸສັກຄືນຫຼັງມາ ໂນ່ ຢ່າສ່ຽງເດີລູກເດີ ຢ່າໃຫ້ບານໄປຮອດເຮົາ ຄືນຫຼັງໄປທີ່ພອດ ພອດອອກໄປທາງດ້ານຕິກໂນ່ ໝາຍເລກ 13 ໂອ້ ໂຄດບໍ່ມັກໃຫ້ ບໍ່ມັກ ໂຍນ ເປັນບານທີ່ໜ້າປະຕູ ເອົ້າ ບານເຂົ້າມາທີ່ຄິວ ເອົາເລີຍຄິວ ເປັນດີເນາະ ສຳລັບ WIG ຄິວຫັກເຂົ້າຂວາ ຄິວຍິງເອງ ເຂົ້າມືຜູ້ຮັກສາປະຕູ ຄ່ອຍເກີນໄປເນາະ ນິວໃຫ້ມາທີ່ກ້ອງ ໝາຍເລກ 5 ອອກມາພີ້ ປ່ຽນມາບຽວ ບານຢູ່ທີ່ຄິວ ໝາຍເລກ 15 ລາກໃສ່ ຝາກແຟງໄວ້ກ່ອນ ລາກຂຶ້ນໃສ່ ໃຫ້ມາທີ່ແຟງ ແຟງຕົບເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ ໂອ້ຍ ແຟງເອີຍ ກາລາຊາເນາະ ໝາຍເລກ 2 ເຄຍອອກຂ້າງໄປ ງາມໆລູກ ເຂົາເຈົ້າເສຍຂວັນແລ້ວລູກ ສູ້ໆ ເສຍປຽບຜູ້ຫຼິ້ນເນາະ ສຳລັບກາລັນຊາ ເອກະລາດ ເປີດ ຕັດສິນໃຈຍິງເຂົ້າໄປເອງ ເອົ້າ ໂອ້ຍ ຮັບບໍ່ດີ ອັນທີໂນ ໃຫ້ມາທີ່ແຟງ ແຟງແທງຍາວໄປທີ່ຄິວ ທັນ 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 ໂອ້ໂຫ ຍັງທັນເນາະ ສຳລັບຄິວລູກນີ້ ແຕ່ຈັງຫວະໜຶ່ງຄິວຫັກໄປເອງເລີຍຄິວລູກນີ້ ໂອ້ຍ ບານສະກູຄືນຫຼັງເນາະ ແຕ່ຍັງໄດ້ຢູ່ ບານທີ່ໝາຍເລກ 5 ກ້ອງ ກ້ອງອອກໄປທາງດ້ານຂວາ ມາທີ່ຄິວ 11 ຍິງເອງລູກນີ້ໃສ່ ໂອ້ ເປັນປະຕູສວຍງາມລູກນີ້ ໂອ້ ສຳລັບຄິວ ໝາຍເລກ 11 WIG ໄດ້ປະຕູທີ 2 ຈາກການຍິງຂອງໝາຍເລກ 11 ຄິວເນາະ WIG ຂຶ້ນນຳກາລັນຊາໄປ 2 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 11 WIG ຂຶ້ນນຳກາລັນຊາໄປ ຈາກການຍິງຂອງໝາຍເລກ 11 ແລ້ວກໍໝາຍເລກ 7 ເນາະ ສອງປະຕູ. ເຄຍຍາວຂຶ້ນມາ ໂອ້ ສຳລັບໝາຍເລກ 11 ເນາະ ປັ່ນຊ້າຍເຂົ້າຢ່າງສວຍງາມ. ມາທີ່ໝາຍເລກ 15 ໄປທີ່ໝາຍເລກ 8 ແຟງ ຈະແທງໃຫ້ກັບ ກຳມະການເປົ່າໜວີດ ຈົບເກມການແຂ່ງຂັນ. ຜົນປາກົດວ່າ WIG ເອົາຊະນະທີມຈາກເຈົ້າພາບໄປ ທີມຈາກເຈົ້າພາບເນາະ ກາລັນຊາ ໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດ ແລະ ໝາຍເລກ 11 ຄິວເນາະ. จบลงไปแล้วนะครับ สำหรับชัยชนะนัดแรกของทีม WIG นากา U14 ที่สเปน ต้องบอกว่าเป็นฟอร์มการเล่นที่ยอดเยี่ยม และสร้างความภาคภูมิใจให้กับพวกเราจริงๆ ครับ สำหรับใครที่ชื่นชอบผลງານของน้องๆ อย่าลืมกดไลค์และคอมเมนต์ส่งกຳລັງໃຈให้พวกเขากันเยอะๆ นะครับ ส่วนนัดต่อไปจะเป็นอย่างไร อย่าลืมกดติดตามช่องของเราไว้นะครับ เพื่อที่จะได้ไม่พลาดทุกความเคลื่อนไหวและไฮไลท์สำคัญ แล้วพบกันใหม่ในคลิปหน้าครับ